ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະມາພົບມາພໍ້ກັນອີກເຊັ່ນເກົ່າເຊັ່ນເຄີຍກັບຂ້ອຍບ່າວຫຼັງ. ເຊິ່ງວ່າຕອນນີ້ບ່າວຫຼັງກະໄດ້ຢູ່ທີ່ຕົວເມືອງໄຊ ແຂວງອຸດົມໄຊເນາະ. ເຊິ່ງວ່າຈຸດທີ່ບ່າວຫຼັງຢືນຢູ່ຕອນນີ້ກະຄືວັດພູທາດເນາະ. ເຊິ່ງວ່າວັດພູທາດນີ້ກະເປັນເອກະລັກຂອງຕົວເມືອງໄຊເນາະ. ຖ້າວ່າມາຮອດຕົວເມືອງໄຊແລ້ວກະຢ່າລືມມາແວະຂຶ້ນວັດພູທາດເນາະ. ເຊິ່ງວ່າເປົ້າໝາຍການເດີນທາງຂອງບ່າວຫຼັງມື້ນີ້ກະຄິດວ່າຈະໄປນະຄອນຫຼວງວຽງຈັນເນາະ. ບ່າວຫຼັງເດີນທາງມາແຕ່ບ້ານພຸ້ນນະ, ບ້ານຂອງບ່າວຫຼັງກໍຢູ່ຕົວເມືອງຮຸນເນາະ. ໄລຍະທາງຕົວເມືອງຮຸນມາເມືອງໄຊນີ້ກະ 90 ປາຍກິໂລ. ພໍດີມາຮອດເມືອງໄຊແລ້ວກໍວ່າຈະຊື້ປີ້ລົດໄຟ, ແຕ່ວ່າປີ້ລົດໄຟໝົດແລ້ວເນາະ, ມີຄົນຈອງໄປແລ້ວ. ຖ້າມື້ອື່ນຕື່ມກະບໍ່ມີເນາະ. ການຊື້ປີ້ລົດໄຟຢູ່ປະເທດລາວນີ້ຈະຄ່ອນຂ້າງຍາກໜ້ອຍໜຶ່ງ, ເພາະວ່າຖ້າເຮົາຈະເດີນທາງນີ້ ເຮົາຕ້ອງແບບຊື້ປີ້ຈອງໄວ້ປະມານໜຶ່ງມື້ ຫຼືວ່າສອງມື້ເນາະ. ຖ້າວ່າເຮົາມາຊື້ຢູ່ສະຖານີ ບາງທີບາງມື້ອາດຈະໝົດນະ, ອາດຈະບໍ່ມີປີ້ລົດໄຟນະ, ຈະຕ້ອງໄດ້ຊື້ຈອງໄວ້ຫັ້ນນະ. ໂອ້ ນັກທ່ອງທ່ຽວ ຮັລໂຫຼ ສະບາຍ Hello, ສະບາຍດີ ສະບາຍດີ. Hello, my friend. Hello. What's your name? My name is Bao Lang. Bao Lang. Yes. My name is Paul. Nice to meet you. Nice to meet you. Oh, hello. ສະບາຍດີ. ສະບາຍດີ. You can say Lao. Huh? Speak Lao. No, only ສະບາຍດີ. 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 I am too, I can speak a little. Little English. I know English a little. Where are you from? Like Hun district. Hun district. Yes. You came here today? Yes, come here today. You're vlogging. I am a YouTuber. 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 Cool. We're doing, like, also a film here. I'm a touring. Tour. Yes. Oh, beautiful. I want to speak with you, but I don't know English. I know a little. It's okay, it's okay. Okay, thank you. Thank you. Bye bye. Bye bye. ໂອ້ ມາເຈີນັກທ່ອງທ່ຽວຄົນຝຣັ່ງເນາະ. ດຽວຈະໃຫ້ເບິ່ງຣີວິວລົດຈັກ. ເບິ່ງລົດຈັກຂອງນັກທ່ອງທ່ຽວ. ລົດວິບາກ. You can say ລາວ ລົດຈັກ. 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 In Lao. ລາວ ລົດຈັກ. ລົດຈັກ. ນັກທ່ອງທ່ຽວຕ່າງປະເທດເນາະ, ແຕ່ວ່າມາເບິ່ງລົດຂອງບ່າວຫຼັງ ຕ່າງກັນ. ໂອເຄເນາະ, ມື້ນີ້ກໍດີໃຈນະ ເຫັນ ພໍດີບັງເອີນເຫັນນັກທ່ອງທ່ຽວຕ່າງປະເທດມາ, ບ່າວຫຼັງກໍລົມໜ້ອຍໜຶ່ງ ເພາະວ່າຮູ້ພາສາອັງກິດແຕ່ໜ້ອຍດຽວເນາະ. ເອົ້າ ມື້ນີ້ເຮັດຈັ່ງໃດກໍຊື້ປີ້ລົດໄຟບໍ່ທັນແລ້ວ, ດຽວຈະພາຍ່າງທ່ຽວຫຼິ້ນກ່ອນ. ດຽວຈະພາຍ່າງທ່ຽວຫຼິ້ນແຖວບໍລິເວນວັດພູທາດຢູ່ທີ່ເມືອງໄຊ ແຂວງອຸດົມໄຊເນາະ ວ່າເປັນຈັ່ງໃດ. ເຊິ່ງວ່າບ່າວຫຼັງກໍບໍ່ໄດ້ມານີ້ຫຼາຍປີແລ້ວ ວັດພູທາດນີ້ນະ. ມາຊຸດນີ້ກໍມີຄວາມແຕກຕ່າງຫຼາຍເນາະ, ມີການປັບປຸງປ່ຽນແປງຫຼາຍຂະໜາດເລີຍ. ໃຜໄດ້ມາຕົວເມືອງໄຊກໍຢ່າລືມເນາະ ຂຶ້ນມາວັດພູທາດ ມາເກັບຮູບເກັບພາບບັນຍາກາດຢູ່ທີ່ວັດພູທາດນີ້, ເພາະວ່າວັດພູທາດນີ້ຈະຢູ່ ສະຖານທີ່ນີ້ຕັ້ງຢູ່ບ່ອນສູງເນາະ, ຢູ່ຈອມພູແບບນີ້ນະ. ເວລາເຮົາຂຶ້ນມານີ້ ເຮົາຈະສາມາດເບິ່ງໃນແຖວເທດສະບານຕົວເມືອງໄຊເຫັນໝົດເລີຍເນາະ. ມື້ນີ້ກໍເປັນວັນທີ 2 ເດືອນ 12 ເນາະ, ເປັນວັນທີ 2 ທັນວາເນາະ ປີ 2025. ບ່າວຫຼັງກໍວ່າຈະໄປນະຄອນຫຼວງວຽງຈັນພຸ້ນເດ້, ແຕ່ວ່າໜ້າເສຍດາຍເນາະ ຊື້ປີ້ບໍ່ໄດ້, ຊື້ປີ້ລົດໄຟບໍ່ໄດ້ເນາະ, ບໍ່ມີປີ້, ເຂົາເຈົ້າຊື້ປີ້ໝົດແລ້ວນະ. ພີ່ນ້ອງທ່ານໃດທີ່ຢາກຈະມາຂຶ້ນລົດໄຟເນາະ ຕ້ອງແນະນຳໃຫ້ຊື້ປີ້ ຈອງປີ້ລ່ວງໜ້າເນາະ. ຖ້າບໍ່ຊື້ປີ້ຈອງໄວ້ລ່ວງໜ້ານີ້ ອາດຈະຄືບ່າວຫຼັງຕອນນີ້ເນາະ ຂຶ້ນລົດໄຟບໍ່ທັນ. ບ່າວຫຼັງຄິດວ່າໜ້າຈະໄດ້ພັກຢູ່ຕົວເມືອງໄຊນີ້ປະມານສອງມື້, ບາງທີອາດຈະຕິດຕໍ່ຫາໝູ່ ແລ້ວກະນອນພັກຢູ່ບ້ານໝູ່ເນາະ. ເພາະວ່າການເດີນທາງຂອງບ່າວຫຼັງກະເປັນການເດີນທາງຂອງຄົນງົບໜ້ອຍມີເງິນໜ້ອຍເນາະ, ຈະປະຢັດທີ່ສຸດ ປະຢັດທີ່ສຸດເທົ່າທີ່ຈະປະຢັດໄດ້ເນາະ, ເພາະວ່າຈະຕ້ອງເດີນທາງໄປອີກໄກ ໄປແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ໄປໃຫ້ມັນທົ່ວໃຫ້ມັນເຖິງ ຣີວິວໄປເນາະ. ເປັນການເດີນທາງ ບ່າວຫຼັງເປັນຄົນທີ່ມັກການເດີນທາງ ມັກການທ່ອງທ່ຽວເນາະ, ແຕ່ວ່າຈະເປັນການເດີນທາງຄົນດຽວ ແລ້ວກະເປັນການເດີນທາງຂອງຄົນງົບໜ້ອຍນະ. ນີ້ກໍເປັນພະທາດເນາະ, ພະທາດຢູ່ທີ່ເມືອງໄຊນີ້ແຫຼະ. ກວ້າງໃຫຍ່ຂະໜາດໃດ ພໍ່ແມ່ພີ່ນ້ອງເບິ່ງເນາະ. ຈະມີນັກທ່ອງທ່ຽວ ຫຼືວ່າຊາວເມືອງໄຊເນາະ ພາກັນມາແລ່ນອອກກຳລັງກາຍຢູ່ນີ້ຕອນແລງນະ. ທາງດ້ານນີ້ກໍຈະແມ່ນຕົວເມືອງເນາະ, ຕົວເມືອງຈະຢູ່ທາງດ້ານນີ້. ປາດ ຕົວເມືອງກວ້າງແທ້ກວ້າງວ່າເນາະ. ຕົວເມືອງໄຊນີ້ເປັນຕົວເມືອງ ເປັນເມືອງເອກຂອງແຂວງອຸດົມໄຊເນາະ, ເຊິ່ງວ່າຕົວເມືອງໄຊນີ້ກໍຈະເປັນຕົວເມືອງທີ່ຢູ່ທົ່ງພຽງ ເປັນທົ່ງພຽງ ແລ້ວກໍກວ້າງ ແລ້ວກໍຈະເລີນອີກ ເພາະວ່າເມືອງໄຊນີ້ກໍເປັນເມືອງເອກຂອງແຂວງອຸດົມໄຊເນາະ ທາງພາກເໜືອຂອງປະເທດລາວ. ເຊິ່ງວ່າພາສາລາວວ່າແຂວງເນາະ, ພາສາໄທຈະເວົ້າວ່າຈັງຫວັດ, ສ່ວນເມືອງ ພາສາລາວວ່າເມືອງ, ພາສາໄທຈະວ່າອຳເພີ. ເວົ້າງ່າຍໆກໍເມືອງຮຸນ ຫຼືວ່າອຳເພີເມືອງຮຸນ, ຈັງຫວັດອຸດົມໄຊ ຫຼືວ່າແຂວງອຸດົມໄຊຫັ້ນເອງ ນັ້ນເອງເນາະ. ພາມາເບິ່ງ ມາທ່ຽວ ມາຊົມວັດພະທາດ. ເຊິ່ງວ່າຢູ່ຕົວເມືອງໄຊ ແຂວງອຸດົມໄຊນີ້ກໍຈະມີສະຖານທີ່ທ່ອງທ່ຽວຫຼາຍແຫ່ງ, ບໍ່ວ່າຈະເປັນຕາດນ້ຳກັດ ຍົວລະປາ ຫຼືວ່າພະທາດ ວັດພູທາດທີ່ບ່າວຫຼັງຢືນຢູ່ຕອນນີ້, ແລ້ວກໍມີຖ້ຳຈອມອ່ອງອີກຕື່ມເນາະ. ແລ້ວກໍອີກເມືອງໜຶ່ງຢູ່ແຂວງອຸດົມໄຊນີ້ຈະເປັນເມືອງຫຼ້າເນາະ. ເມືອງຫຼ້ານີ້ກໍຈະແມ່ນວັດພະເຈົ້າສິງຄຳເນາະ, ເປັນວັດໜຶ່ງທີ່ເກົ່າແກ່ແລ້ວກໍສັກສິດ. ໂອ້ ບ່າວຫຼັງກໍຄິດວ່າຈະໄດ້ໄປນະຄອນຫຼວງ ຈະໄປນະຄອນຫຼວງວຽງຈັນແລ້ວ, ແຕ່ວ່າຊື້ປີ້ບໍ່ທັນເນາະ ກໍເລີຍວ່າບໍ່ໄດ້ໄປ. ແຕ່ກໍດີເນາະ ຈະມາທ່ຽວຊົມຕົວເມືອງໄຊກ່ອນ. ດຽວເປັນຈັ່ງໃດແລ້ວກໍມື້ອື່ນແລ້ວກໍຄ່ອຍວ່າກັນໃໝ່ເນາະ ວ່າຈະໄດ້ໄປຫຼືວ່າບໍ່ໄດ້ໄປ. ຕອນນີ້ເມື່ອກີ້ກໍໄດ້ຍ່າງຂຶ້ນອ້ອມທີ່ພະທາດແລ້ວເນາະ, ຍ່າງມາ ໂອ້ ກໍກວ້າງເຕີບເນາະ, ຍ່າງມາ ມານັ່ງພັກຜ່ອນໜ້ອຍໜຶ່ງ, ມາເບິ່ງອັນອ້າຍບ່າວຝຣັ່ງ ມາເບິ່ງນັກທ່ອງທ່ຽວເພິ່ນເນາະ. ເພິ່ນກຳລັງທຳການຖ່າຍຮູບຢູ່ ເບິ່ງນະ ພໍ່ພີ່ນ້ອງ ເບິ່ງນະ. ອ້າຍບ່າວສອງຄົນກຳລັງເລືອກມຸມພຸ້ນເດ້ ເບິ່ງ ຈູງລົດອັນວິບາກເພິ່ນໄປຈອດໄວ້ ແລ້ວກໍເກັບພາບເນາະ ມາທ່ຽວປະເທດລາວ ປະມານນີ້ນະ. ດຽວບ່າວຫຼັງຈະຂີ່ລົດເຂົ້າໄປໃນຕົວເມືອງເນາະ, ຈະໄປຊອກບ້ານພັກກ່ອນ ພັກອາໄສກ່ອນຄືນນີ້ນະ. ພີ່ນ້ອງທ່ານໃດມາທ່ຽວຊ່ວງເດືອນ 12 ນີ້ກໍເອົາເສື້ອກັນໜາວມາເດີ. ທາງພາກເໜືອນີ້ໜາວຫຼາຍເນາະ ພໍ່ແມ່ພີ່ນ້ອງ, ໜາວແທ້ໜາວວ່າ. ມາຮອດສີ່ແຍກແລ້ວ ປ້າດ ເຮືອນຫຼັງນີ້ນີ້ໃຫຍ່ແທ້ໃຫຍ່ວ່າເນາະ ຢູ່ສີ່ແຍກນີ້ ແຕ່ວ່າບໍ່ມີໄຟແດງ. ຄ່ອຍໆຂີ່ເອົາເນາະ, ຂີ່ໄວກະບາງບ່ອນມັນຈະບໍ່ມີໄຟແດງນະ. ແຖວນີ້ກໍຈະເປັນແຖວບໍລິເວນເທດສະບານກາງເມືອງເນາະ, ກາງເມືອງໄຊ. ບັນຍາກາດຕອນແລງ ລົດກໍຈະຄ່ອນຂ້າງຫຼາຍເປັນພິເສດເນາະ ຍາມແລງນະ. ທາງດ້ານໜ້ານີ້ໄປຊື່ໆນີ້ຈະແມ່ນສະໜາມບິນເນາະ, ສະໜາມບິນຢູ່ຕົວເມືອງໄຊ, ສ່ວນສະຖານີລົດໄຟຈະຢູ່ທາງນອກພຸ້ນນະ. ໄຟແດງຈຸດນີ້ນະ. ບ່າວຫຼັງນີ້ກໍບໍ່ໄດ້ມາເມືອງໄຊກໍຫຼາຍມື້ແລ້ວ. ຢູ່ນີ້ກໍມີໂຮງແຮມຢູ່ ແຕ່ວ່າລາຄາໜ້າຈະແພງນະ. ບ່າວຫຼັງຈະໄປຊອກພັກທີ່ບ່ອນທີ່ລາຄາຖືກຫັ້ນນະ. ຕ້ອງເດີນທາງອີກໄກ ຕ້ອງປະຢັດເງິນນະ. ຈະໄປພັກແຖວຕະຫຼາດໜອງແມງດາເນາະ, ເຊິ່ງວ່າຕະຫຼາດນີ້ກໍຈະແມ່ນຕະຫຼາດຂາຍປະເພດຂອງກິນ ແລ້ວກໍຈະມີເສື້ອຜ້າ, ແຕ່ວ່າສ່ວນຫຼາຍຈະຂາຍປະເພດຂອງກິນນີ້ຫຼາຍເນາະ ຢູ່ຕະຫຼາດໜອງແມງດາ. ດຽວບ່າວຫຼັງຈະໄປພັກຢູ່ແຖວນີ້ຄືນນີ້ນະ. ສ່ວນຄືນຕໍ່ໄປບ່າວຫຼັງໜ້າຈະໄດ້ໄປພັກຢູ່ເຮືອນໝູ່, ເພາະວ່າຖ້າຈະພັກຢູ່ບ້ານພັກທຸກມື້ນີ້ ງົບປະມານຂອງບ່າວຫຼັງອາດຈະບໍ່ໄຫວເນາະ, ເພາະວ່າບ່າວຫຼັງມີງົບໜ້ອຍດຽວເນາະໃນການເດີນທາງ, ເພາະວ່າຍັງບໍ່ມີສະປອນເຊີ ບໍ່ມີການໃຫ້ການສະໜັບສະໜູນເທື່ອ. ເປັນຢູທູບເບີມືໃໝ່ ເປັນຢູທູບເບີຊ່ອງນ້ອຍໆເນາະ, ຍັງບໍ່ມີຜູ້ຕິດຕາມຫຼາຍ, ຍັງບໍ່ມີສະປອນເຊີໃນການສະໜັບສະໜູນບ່າວຫຼັງໃນການເດີນທາງ. ບ່າວຫຼັງກະໃຊ້ເງິນຂອງບ່າວຫຼັງໃຫ້ປະຢັດທີ່ສຸດເລີຍ, ແຕ່ວ່າບໍ່ຈື່ທາງລະ. ໜ້າຈະແມ່ນຮ່ອມນີ້ບໍ່ນີ້? ໂອ້ ບ່າວຫຼັງໄປຜິດຮ່ອມລະ, ໄປບໍ່ຖືກຮ່ອມ. ແຕ່ວ່າບ່ອນນີ້ກະແມ່ນຕະຫຼາດໜອງແມງດານະ, ເປັນ ຢູ່ທາງດ້ານຊ້າຍມື ແຕ່ວ່າບ່ອນທີ່ຈະພັກມັນບໍ່ໄດ້ຢູ່ຮ່ອມນີ້ ເຮົາຈະໄປອີກຮ່ອມໜຶ່ງ. ຕະຫຼາດຈະຢູ່ທາງດ້ານຊ້າຍມືນີ້ ຕະຫຼາດໜອງແມງດາ. ຢູ່ເມືອງໄຊນີ້ສ່ວນຫຼາຍຈະມີຄົນຈີນນີ້ຫຼາຍເປັນພິເສດເລີຍ ຄົນຈີນມາເປີດຮ້ານຂາຍເຄື່ອງຢູ່ເມືອງໄຊນີ້ຫຼາຍນະ. ຢູ່ໄດ້ຫຼາຍປີແລ້ວ ຢູ່ແຕ່ບ່າວຫຼັງຍັງນ້ອຍໆພຸ້ນນະ ປະມານ 20 ປີໜ້າຈະຮອດແລ້ວ ເຂົາເຈົ້າມາຢູ່ເມືອງໄຊນີ້. ບັນຍາກາດຕອນແລງ 4 ໂມງ 5 ໂມງແລງນີ້ກະຄ່ອນຂ້າງທີ່ຈະມີລົດຫຼາຍນະ ເພາະວ່າເຂົາເຈົ້າຊາວເມືອງກະຈະໄປຊື້ອາຫານການກິນເນາະ ໄປຕະຫຼາດ. ໂອເຄເນາະ ມາພັກຢູ່ແຖວບໍລິເວນນີ້ແຫຼະ ບາງທີໄປບໍ່ຖືກຮ່ອມ. ນີ້ເຂົາເຈົ້າເອົາໝາກໄມ້ມາຂາຍຢູ່ແຄມທາງລົດແບບນີ້ອີກ. ໂອ້ ດ້ານຊ້າຍມືມີເຊເວັ່ນເນາະ ມີຮ້ານເຊເວັ່ນ. ໂອ້ ຢູ່ເມືອງໄຊກໍມີເດ້ນີ້. ຢູ່ແຖວໃດ? ອໍ ຢູ່ນີ້ບ້ານພັກ. ບໍ່ຮູ້ວ່າຈະເຕັມອີກຄືນຫຼືບໍ່ນະ. ໂອເຄເນາະ ຕອນນີ້ກະມາພັກຢູ່ບ່ອນບ້ານພັກຢູ່ແຖວຕະຫຼາດໜອງແມງດານີ້ເນາະ. ຄືນໜຶ່ງພັກຢູ່ນີ້ 120,000 ກີບ. ຫ້ອງນອນກໍປະມານນີ້ເນາະ ຫ້ອງນອນ ນີ້ກໍຫ້ອງນ້ຳ ກໍໂອເຄລະ ເພາະວ່າຢູ່ແຖວນີ້ກໍຢູ່ຕິດກັບຕະຫຼາດນະ ເວລາເຮົາໄປຊື້ຂອງກິນກໍຊື້ນ້ຳກິນ ຊື້ເຂົ້າກິນກໍຈະສະດວກສະບາຍເນາະ. ອີກຢ່າງ ຕອນເຊົ້ານີ້ ບັນຍາກາດຕອນເຊົ້າຕື່ນມານີ້ຈະເຫັນອັນ ເຂົາເຈົ້າມາຂາຍເຄື່ອງນະ ຢູ່ແຄມທາງນະ.